ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຂ້າພະເຈົ້າຢາກຈະບອກໃຫ້ບັນດາທ່ານຜູ້ຊົມໄດ້ຮັບຮູ້ນຳກັນວ່າ ປະເທດລາວຂອງພວກເຮົານັ້ນຖືວ່າເປັນປະເທດທີ່ມີຄວາມອຸດົມສົມບູນ ແລະ ຄົນລາວຂອງພວກເຮົານັ້ນກໍຖືວ່າເປັນກຸ່ມຄົນທີ່ມີຄວາມໂຊກດີທີ່ສຸດໃນໂລກ, ທ່ານຜູ້ຊົມ. ເປັນຫຍັງຂ້າພະເຈົ້າຈຶ່ງວ່າແນວນັ້ນ? ຂ້າພະເຈົ້າວ່າແນວນັ້ນກໍເພາະວ່າ ຖ້າອີງໃສ່ປັດໄຈ ຫຼືວ່າຄວາມຈຳເປັນຂັ້ນພື້ນຖານຂອງການດຳລົງຊີວິດຂອງສິ່ງທີ່ມີຊີວິດ, ໂດຍສະເພາະແມ່ນມະນຸດແລ້ວ, ຖືວ່າປະຊາຊົນລາວຂອງພວກເຮົາເກືອບວ່າມີຄົບໃນທຸກໆດ້ານ, ທ່ານຜູ້ຊົມ, ໂດຍສະເພາະແມ່ນທີ່ພັກພາອາໄສ. ຈາກຜົນຂອງການສຳຫຼວດຂອງນານາຊາດໄດ້ສະແດງໃຫ້ພວກເຮົາເຫັນວ່າ ປະຊາຊົນລາວບັນດາເຜົ່າຂອງລາວນັ້ນ ມີທີ່ພັກພາອາໄສ ຫຼືວ່າມີເຮືອນເປັນຂອງຕົນເອງສູງເຖິງ 95.90%, ຢືນຢູ່ອັນດັບໜຶ່ງຂອງໂລກ. ນັ້ນມັນໄດ້ສະແດງໃຫ້ພວກເຮົາເຫັນວ່າ ປະຊາຊົນລາວຂອງພວກເຮົານັ້ນ ມີຄວາມໝັ້ນຄົງທາງດ້ານທີ່ຢູ່ອາໄສ ຫຼືວ່າທີ່ພັກພາອາໄສນັ້ນເອງ, ທ່ານຜູ້ຊົມ. ເຖິງແມ່ນວ່າປະເທດລາວຂອງພວກເຮົາຈະເປັນປະເທດທີ່ນ້ອຍ ແລະ ດ້ອຍພັດທະນາກໍຕາມ, ແຕ່ຖ້າເບິ່ງຈາກຄວາມຕ້ອງການຂັ້ນພື້ນຖານຂອງສິ່ງທີ່ມີຊີວິດແລ້ວ, ປະຊາຊົນລາວຂອງພວກເຮົານັ້ນ ຖືວ່າເປັນກຸ່ມຄົນ ຫຼືວ່າເປັນບຸກຄົນທີ່ມີຄວາມໂຊກດີທີ່ສຸດໃນໂລກ, ທ່ານຜູ້ຊົມ. ເພາະໃນໂລກນີ້ມີຫຼາຍປະເທດ, ປະຊາຊົນຂອງພວກເຂົາເຈົ້າບໍ່ສາມາດເຂົ້າເຖິງ ຫຼືວ່າເປັນເຈົ້າຂອງທີ່ພັກພາອາໄສໄດ້. ໂດຍສະເພາະແມ່ນປະຊາຊົນທີ່ອາໄສຢູ່ໃນບັນດາປະເທດທີ່ຈະເລີນແລ້ວ, ບໍ່ວ່າຈະເປັນຢູ່ໃນຢູໂຣບ ຫຼືວ່າສະຫະລັດອາເມລິກາເອງ. ໂຕເລກ ຫຼືວ່າສະຖິຕິຄົນທີ່ບໍ່ມີເຮືອນ ຫຼືວ່າໂຮມເລສນັ້ນ ນັບມື້ນັບສູງຂຶ້ນໃນບັນດາປະເທດເຫຼົ່ານີ້. ກົງກັນຂ້າມກັບປະເທດລາວຂອງພວກເຮົາ, ທ່ານຜູ້ຊົມ, ເຖິງແມ່ນວ່າຈະເປັນປະເທດນ້ອຍ ແລະ ດ້ອຍພັດທະນາກໍຕາມ, ແຕ່ວ່າປະຊາຊົນລາວກັບມີທີ່ພັກພາອາໄສ ຫຼືວ່າມີເຮືອນຊານລານແປ້ນເປັນຂອງຕົນເອງ. ເຖິງແມ່ນວ່າຈະມີການຂາດແຄນສິ່ງອຳນວຍຄວາມສະດວກໃນການດຳລົງຊີວິດປະຈຳວັນໃນບາງດ້ານກໍຕາມ, ທ່ານຜູ້ຊົມ, ແຕ່ສິ່ງທີ່ມະນຸດຕ້ອງການຫຼາຍທີ່ສຸດ ນັ້ນກໍຄືເຂົ້າປາອາຫານ ແລະ ທີ່ພັກພາອາໄສນັ້ນເອງ. ໃນດ້ານທີ່ພັກພາອາໄສສຳລັບປະຊາກອນລາວນັ້ນ, ຂ້າພະເຈົ້າຄິດວ່າບັນຫາດັ່ງກ່າວນັ້ນແມ່ນໄດ້ຖືກແກ້ໄຂໄປເປັນທີ່ຮຽບຮ້ອຍແລ້ວ, ທ່ານຜູ້ຊົມ. ສ່ວນວ່າດ້ານເຂົ້າປາອາຫານ ຫຼືວ່າດ້ານສະບຽງອາຫານນັ້ນ, ເຖິງແມ່ນວ່າປັດຈຸບັນນີ້ຈະຍັງຂາດແຄນຢູ່ບາງສ່ວນກໍຕາມ, ແຕ່ວ່າມັນກໍບໍ່ໄດ້ໝາຍຄວາມວ່າປະຊາຊົນລາວຂອງພວກເຮົານັ້ນຈະຂາດແຄນເຂົ້າປາອາຫານຕະຫຼອດໄປ, ທ່ານຜູ້ຊົມ. ເປັນຫຍັງຂ້າພະເຈົ້າຈຶ່ງວ່າແນວນັ້ນ? ຂ້າພະເຈົ້າວ່າແນວນັ້ນກໍເພາະວ່າ ປະຊາກອນລາວປະມານ 7 ຫາ 80% ດຳລົງຊີວິດ ຫຼືວ່າຫາລ້ຽງຊີບດ້ວຍການກະເສດ. ປະຊາຊົນລາວບັນດາເຜົ່າສ່ວນຫຼາຍແລ້ວກໍລ້ວນແລ້ວແຕ່ມີພື້ນທີ່ທຳການຜະລິດເປັນຂອງຕົນເອງ, ໂດຍສະເພາະແມ່ນການເຮັດໄຮ່, ເຮັດສວນ, ເຮັດນາ ເປັນຕົ້ນ. ພ້ອມກັນນັ້ນ, ປະຊາຊົນລາວບັນດາເຜົ່າກໍຍັງເຄີຍມີມູນເຊື້ອດຸໝັ່ນຂະຫຍັນພຽນ. ຖ້າຫາກວ່າມີຄວາມດຸໝັ່ນຂະຫຍັນພຽນ, ຂ້າພະເຈົ້າເຊື່ອແນ່ວ່າຈະສາມາດແກ້ໄຂເລື່ອງສະບຽງອາຫານໄດ້ຢ່າງແນ່ນອນ, ທ່ານຜູ້ຊົມ. ເພາະປະເທດລາວຂອງພວກເຮົານັ້ນມີພື້ນທີ່ທີ່ມີຄວາມອຸດົມສົມບູນ ແລະ ເໝາະແກ່ການປູກພືດທາງດ້ານເສດຖະກິດຫຼາຍທີ່ສຸດ, ຖືວ່າເປັນອັນດັບຕົ້ນໆກໍວ່າໄດ້, ທ່ານຜູ້ຊົມ. ໂດຍສະເພາະແມ່ນເຂດພູພຽງບໍລິເວນ ແລະ ຕາມລ່ອງແມ່ນ້ຳຂອງ. ບັນດາເຂດເຫຼົ່ານີ້ຖືວ່າມີຄວາມເໝາະສົມ ແລະ ມີຄວາມອຸດົມສົມບູນທີ່ສຸດໃນການຜະລິດສະບຽງອາຫານ ເພື່ອປ້ອນປະຊາກອນລາວທັງປະເທດ, ທ່ານຜູ້ຊົມ. ສະບາຍດີ.